ຖ່າຍເອົາປາຍໄໝ? ຕ້ອງມີປາຍ. ໂອ້ ລຳບາກເດ. ເອົາບັດເລັ່ງກ່ອນ ເລັ່ງເສັ້ນ. ປະມານ 60 ແມັດນີ້ແຫຼະ. 30 ນີ້ເກືອບຮູດຽວໝົດ ກໍປະມານນີ້ສິ 30 ວ່າບໍ່ຮູດຽວກໍບໍ່ຮູດຽວ. ໄດ້ລະ ຍິງໃຫ້ໄດ້ສະໂຄບແຄມບໍ່ໄດ້ເອົາມາ ເພາະວ່າມັນຄາຢູ່ປືນຕົວນັ້ນ ບໍ່ຢາກປົດອອກປົດເຂົ້າ. ຍິງຢູ່ກົກຂ້າງໜ້າ ປະມານ 60 ນີ້ແຫຼະ. ໄປເບິ່ງກຸ່ມນັ້ນກ່ອນ ມີບ່ອນຍິງ ມັນຍິງກາງທາງເລີຍ. ຝົນກໍຕົກ ຜົມເຊົາ ໂອ້ຍ ຍິງຢູ່ເຮືອນປະມານ 25 ຫຼືວ່າ 30 ແລ້ວບໍ່ໄດ້ວັດ. ລູກມັນນິວຊີປິດເບິດ ຍິງຫ້າຫົກບາດ. ຕົວນີ້ມັນໄກເຕີບ ມັນ 60 ມັນກໍຊິອອກໜ້ອຍໜຶ່ງ ແຕ່ວ່າຍິງນົກກໍຊິບໍ່ວິດຍ້ອນດອກ. ມີລູກດຽວ ຕົກອອກລູກດຽວ. ໂອ້ຍ ບໍ່ໂຟກັສ ໂຟກັສຫຍັງ ເລັງນີ້ເດີ. ມີລູກດຽວຕົກ ປະມານຫ້າຫົກບາດ ເຂົ້ານີ້ໝົດ. ໂອເຄລະ ລາຄາສ່ຳນີ້ນະ ກຸ່ມເກືອບ ກຸ່ມ 60 ແມັດ 50-60 ແມັດ ໄດ້ສ່ຳນີ້. ໂອ້ຍ ຍິງມາແຕ່ລົດຈັກທາງນັ້ນພຸ້ນເດີ. ຕອນນີ້ມາຮອດເຮືອນແລ້ວທຸກຄົນເອີຍ ພໍດີເອົາເລົາໄປລອງໃສ່ກັບຊຸດຍິງໂຕນີ້ເນາະ. ໂຕນີ້ແມ່ນເລົາໂຕ 2 ລ້ານປາຍ ເຮົາເອົາລົງແຕ່ກ່ອນຫັ້ນເນາະ. ສ່ວນອັນເລົາກັນພາວເວີໂຕເຮົາເອົາໄປລອງຊຸດກ່ອນໃສ່ຊຸດຍິງໂຕນີ້ລະແມ່ນມອບໃຫ້ເຈົ້າຂອງເພິ່ນລະ ວ່າຊິເອົາໄປລ່າກໍບໍ່ໄດ້ເອົາໄປ ເພາະວ່າມັນຝົນດົນໂພດ ກໍເລີຍຢ້ານເພິ່ນຖ້າດົນ ເອົາເລີຍໃຫ້ເພິ່ນກ່ອນຊະ. ໂຕນີ້ແມ່ນເລົາໂຕ 2 ລ້ານປາຍ ກໍລອງໃຫ້ອີກຜູ້ໜຶ່ງຄືກັນ. ເຮົາຍິງຢູ່ເຮືອນປະມານ 25 ແມັດນະ ແມ່ນນິວຊີປິດເນາະ ນິວຊີປິດມິດ ແລ້ວເຮົາໄປຍິງຢູ່ນອກປະມານ 60 ນີ້ແຫຼະ ໂດຍປະມານ. ຫຼັງຈາກທີ່ຟັງສຽງລູກເວລາກະທົບ ແລ້ວກະເວລາມັນຕົກເນາະ ຈຸດມັນຕົກຈາກຈຸດເຮົາເລັງຫັ້ນນະ ຄິດວ່າປະມານ 60 ບໍ່ຫຼຸດ. ກຸ່ມກະໄດ້ເລື່ອງຄືກັນ ມີແຕ່ລູກດຽວຫຼຸດຊື່ໆ ໜ້າຈະເປັນນຳລູກມັນໂຕກົ້ນບ້ຽວເນາະ ເຮົາບໍ່ໄດ້ເລືອກຈັບໃສ່ໃນກັບ ມັນຊິມີໂຕທັບກັນເດ້. ກໍຖືວ່າຜ່ານຫັ້ນແຫຼະ ສຳລັບເລົາລາຄານີ້ເນາະ ໂອເຄຢູ່.